ເຮີ້ຍ ທຸກຄົນ ຕອນນີ້ກະເປັນເວລາ 10 ໂມງເຄິ່ງແລ້ວ ພວກເຮົາກະມາຮອດໂຮງແຮມແລ້ວເນາະ ບ່ອນຈອດລົດ ໂຮງແຮມ B2 Premier Hotel ເນາະ ກວ້າງຂວາງດີຢູ່. ດຽວເຮົາຈະເຂົ້າໄປເບິ່ງຂ້າງໃນຂອງໂຮງແຮມເນາະ. ບ່ອນຈອດລົດກວ້າງຂວາງດີເນາະ ເຂົ້າມາເລິກເຕີບຢູ່ນະ B2 Premier Hotel ຊຶ່ງມັນຈະຕ່າງຈາກຕົວ B2 ອັນທີ່ເຮົາໄປນອນຕອນສຸດແລ້ວນີ້ເນາະ ອັນນັ້ນແມ່ນ B2 ອີ່ຫຍັງວະ Boutique Hotel ບໍ ຕົວນັ້ນເນາະ. ນີ້ ຈະເຂົ້າໄປຂ້າງໃນກັນ. ຈະເປັນ ມີຮ້ານກາເຟ. ທຸກຄົນ ຕອນນີ້ເຮົາກະເຊັກອິນຮຽບຮ້ອຍແລ້ວເນາະ ແລ້ວກະກຳລັງຈະໄປທີ່ຫ້ອງ. ເບິ່ງລິບ ເບິ່ງລິບນ້ອຍໆ ໄປ 306 ໂອ້ໂຫ ຢູ່ແຈພຸ້ນນະ. ໂອ້ ທຸກຄົນ ມັນຈະເປັນລະບຽງເນາະ ອັນນີ້ເປັນລະບຽງ. ນີ້ຫ້ອງເຮົາ 1306 ເນາະ. ນີ້ທຸກຄົນ ຫຼັງຈາກເຂົ້າມາໃນຫ້ອງເນາະ ຈະເຫັນແວ່ນ ໂຮງແຮມພຣີມຽມໂຮເທວເນາະ ແວ່ນບັກໃຫຍ່ເລີຍ. ໂອເຄແລ້ວທຸກຄົນ ມັນຈະງາມດີຢູ່ໄດ໋ນີ້. ເປັນລະບົບຄີກາດເນາະ. ມັນຈະມີຫຍັງແດ່ນີ້? ມັນຈະມີຕົວຜ້ານີ້ໃຫ້ເນາະ ເຄື່ອງນຸ່ງນີ້ເນາະ ມີເກີບສະລິບເປີ ໄດເປົ່າຜົມ ແລ້ວກະອັນນີ້ ຕູ້ນິລະໄພ ຈະມີພວກຊາກາເຟຕ່າງໆໃຫ້ເນາະ ນ້ຳດື່ມສອງຂວດ ນີ້ ທີວີ ຕູ້ເຢັນເນາະ ຕູ້ເຢັນໃຫ້. ເບິ່ງພາຍໃນຫ້ອງ ກວ້າງຂວາງດີເລີຍນະ ເປັນຕຽງດ່ຽວ ນອນໄດ້ສອງຄົນເນາະ. ດຽວອອກໄປທາງນອກ ບໍ່ເຫັນວິວຫຍັງເລີຍເນາະ ເປັນເຕັນລົດເຂົາຊື່ໆ ວ່າເປັນເຕັນລົດໄຖນາບັກຫຼາຍເລີຍ. ນີ້ທຸກຄົນ ງາມຢູ່ໃນຫ້ອງນະ. ຄືນໜຶ່ງເທົ່າໃດວະ ຈື່ລາຄາບໍ່ໄດ້ລະ. ດຽວເຮົາຈະຂຶ້ນໃຫ້ເນາະວ່າຄືນໜຶ່ງເທົ່າໃດເນາະທຸກຄົນ. ໄປເບິ່ງຫ້ອງນ້ຳກັນ. ຕຽງກະນຸ້ມດີ ໂອເຄເລີຍ ເປັນຕຽງແບບຕຽງໄມ້ ນຸ້ມດີເລີຍເນາະ. ເພດານກະສູງດີເລີຍ. ດຽວເຮົາມາເບິ່ງຫ້ອງນ້ຳ ຫ້ອງນ້ຳຈະເປັນອັນນີ້ເນາະ ແຍກໂຊນປຽກໂຊນແຫ້ງ ບໍ່ໄດ້ແຍກ ມັນຈະເປັນອັນນັ້ນເລີຍ. ນີ້ ກວ້າງດີເນາະ ມັນຈະມີຝັກບົວໃຫ້. ຫ້ອງນ້ຳກະບໍ່ກວ້າງປານໃດເນາະ ຫ້ອງນ້ຳປະມານນີ້. ມີແວ່ນໃຫ້ ນ້ຳ ໂອເຄ ນ້ຳແຮງດີເລີຍ ນ້ຳແຮງດີເລີຍທຸກຄົນ. ໂອເຄຢູ່ເນາະ ໂອເຄ ບໍ່ຮູ້ລະຫັດໄວຟາຍ ຫອມໆດີເລີຍນະ ຫ້ອງນະ. ບໍ່ໄດ້ຖາມລະຫັດໄວຟາຍເຈົ້າ. ໂທໄປກະໄດ້ເດ້ ມີເບີໂທນີ້ເດ້ ໂທດູ ໂທໄປເບີສູນ. ແອກະໂຕນີ້ ແອເປັນແອໄຊໂຈເດັນຈິ. ງາມກວ່າຫ້ອງນັ້ນເນາະ ງາມກວ່າຕົວຕຶກນັ້ນ. ງາມກວ່າຕົວບູຕິກ ລົດໄຖຫຼາຍ. ໂຕນີ້ຈະເປັນພຣີມຽມເດ້ເນາະ ມັນພຣີມຽມ ມັນກະເລີຍຈະຫຼູຫຼາກວ່າ. ຄືນໜຶ່ງເທົ່າໃດເກາະ ເຮົາຈອງໄດ້ນີ້ ຫ້ອງນອນສອງຄົນນີ້ ປະມານ 700-800 ບາດເນາະ ແລ້ວກະມີຫ້ອງນອນສາມຄົນ ປະມານພັນປາຍເນາະ. ປະມານ 800 ອັນນີ້ຮອດ 600 ຕິ. ເຮີ້ຍ ທຸກຄົນ ສະບາຍດີຍາມເຊົ້າເນາະ ບັນຍາກາດຍາມເຊົ້າຂອງໂຮງແຮມເນາະ ນີ້ ດຽວເຮົາໄປເບິ່ງວິວວ່າມັນຈະເຫັນວິວຫຍັງແດ່ເນາະ ເພາະເມື່ອຄືນນີ້ເຮົາມາມັນກໍຄ່ຳລະ. ເດີ ມັນຈະເຫັນວິວອັນນີ້ ເຫັນໂລຕັດ ໂລຕັດນາດີບໍ ເຂົາເຈົ້າເອີ້ນໂຕນີ້ເນາະ ໃນເມືອງອຸດອນ. ໄປ ດຽວເຮົາກໍຈະໄປກິນອາຫານເຊົ້າຂອງໂຮງແຮມກັນ ແລ້ວກໍຈະເດີນທາງໄປທີ່ສະໜາມບິນອຸດອນນະທຸກຄົນ ເພື່ອບິນໄປດອນເມືອງ ແລະ ໄປພູເກັດເນາະ. ອໍ ທຸກຄົນ ມັນຈະມີສອງຕຶກເນາະເດ ຕຶກນັ້ນກະແມ່ນຫ້ອງພັກຄືກັນເນາະ ມີສອງຕຶກ ຕົວນີ້ກະແມ່ນ. ດຽວເຮົາຈະມາກິນເຂົ້າເຊົ້າຂອງໂຮງແຮມ ແລ້ວກະຈະເດີນທາງໄປທີ່ສະໜາມບິນເນາະ. ຕອນນີ້ກະ 7 ໂມງ 52 ນາທີລະ. ບ່ອນຈອດລົດກວ້າງຂວາງດີຂະໜາດເລີຍ. ນີ້ທຸກຄົນ ມັນຈະມີອາຫານເຊົ້າ ມີກາເຟ ມີຂະໜົມ ແບບນີ້ແຖມ. ໂອ້ ທຸກຄົນ ຄັກດີເລີຍເນາະ ໂຮງແຮມໂຕນີ້ B2 Premier Hotel ອຸດອນ. ໄປ ບັດນີ້ເຮົາກະຈະໄປຂຶ້ນລົດເນາະ ເດີນທາງໄປສະໜາມບິນອຸດອນກັນທຸກຄົນ. ເຮົາມີໄຟລ໌ບິນ 9 ໂມງ 40 ນາທີເນາະ ບິນໄປທີ່ດອນເມືອງ ແລະ ໄປທີ່ພູເກັດ.